ເຈົ້າ ພີ່ນ້ອງເອີຍ ບໍ່ໂກ ນີ້ ຊຸດນີ້ແຫຼະ ໂດຍ ຊຸດນີ້ແຫຼະ ໄປທ່ຽວປາກເຊ ເກືອບຕົກລິບ ນີ້ແຫຼະ ຊຸດນີ້ພີ່ນ້ອງເອີຍ. ເອົາ ນ້ອງບອງ ເຫັນແລ້ວຢາກຫົວຢາກຍິ້ມ ຊ່ວງນີ້ພີ່ນ້ອງເອີຍ. ບໍ່ຕູນໄປໃສ? ອອກໄປຕະຫຼາດ. ໄປຕະຫຼາດ ຫຼືໄປອີ່ຫຍັງກະ ຄົວເຊັດ ໄປຊື້ໝູແມ່ນບໍ່? ໂດຍ ໄປກັບບ່າວຝົນ. ໂດຍ. ເພາະວ່າເຮົາກໍໄດ້ຕິດຕໍ່ຫາກັນແລ້ວພີ່ນ້ອງເອີຍ. ຈັກໂມງແລ້ວນີ້? ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ໂດຍ. ລໍຖ້າທີ່ອ້າຍສັນຍາມື້ວານ. ບໍ່. ເອົ້າ ບໍ່ສະບາຍບໍ່? ເປັນໄອ. ອາກາດມັນປ່ຽນແປງ ຄ້າຍຄືຢ້ານບໍ່ໄດ້ຕຸ້ມຜ້າຫົ່ມ ນອນບໍ່ໄດ້ຕຸ້ມຜ້າຫົ່ມຈັກ ແມ່ນບໍ່? ນອນບໍ່ໄດ້ຕຸ້ມຜ້າຫົ່ມຈັກ. ຕຸ້ມ. ມາດົນແລ້ວວະນີ້? ຫາກໍມາຮອດ ມາຮອດນ້ອງກໍລົງມາປັບ ເຈີປັບ ຖ່າຍປັບ ພີ່ນ້ອງເອີຍ. ເປັນຈັ່ງໃດເມື່ອຄືນນີ້ ຝັນດີບໍ່? ຝັນຈັ່ງໃດ? ອ້າຍຢາກຊື້ເລກນະ. ນັ້ນບໍ່? ແມ່ນ ຝັນແນວໃດ? ບໍ່ຈື່. ບໍ່ຈື່ເລີຍ. ບໍ່ມີສິດແລ້ວຊັ້ນ ຄືວ່າແບບມີຄວາມຝັນແລ້ວຊິແປເອົາ ແປເປັນຫວຍ ຫວຍພັດທະນາ ຊື້ເລີຍ ບາງທີຖືກເດ້ເນາະ. ສະບາຍດີເດີ ໂປໂກ ສະບາຍດີ ບໍ່ເປັນຫຍັງ ສະບາຍດີເດີ. ບໍ່ສະບາຍບໍ່? ຄືວ່າຄັກໆ ບໍ່ສະບາຍແຮງບໍ່? ເອົາບໍ່ຢາ? ບໍ່ເປັນຫຍັງ. ຄັນເອົາກໍຊິໂທຫາບໍ່ຕູນດອກ ບໍ່ແມ່ນອື່ນ ຊື້ຢາມາໃຫ້ເລີຍ. ບໍ່ ຕອນນີ້ນີ້ກັນເດ້ ຕົວຢ່າງວ່າມັນເປັນໜັກ ແລ້ວກິນຢາມັນກໍ ຖາມວ່າເຊົາບໍ່? ມັນກໍເຊົາ ແຕ່ວ່າເຊົາຍາກ ມັນຕ້ອງກັນກ່ອນ. ນະ ມາ ນີ້ ຊື້ໃຫ້ ຜົນລະໄມ້ ໂອ້ຍ ຊື້ໃຫ້ນ້ອງບອງບຳລຸງ ບຳລຸງຮ່າງກາຍ. ອ່ະ ນ້ອງບອງ ໃຫ້ແມ່ຍ່ານຳເດີ ຍິນບໍ່? ໂດຍ. ນີ້ ພິເສດ ນີ້ ນ້ອງບອງມັກກິນ ບ່າວຕູນມັກຊື້ໃຫ້ ນີ້ ຕາມຄຳສັນຍາ. ບໍ່ຮູ້ວ່າແຊບຫຼືບໍ່. ໂດຍ ຂອບໃຈຫຼາຍໆເດີ. ເອົ້າ ມີຫຍັງນີ້? ຕຳໝີ່ແທ້ຫວາ? ແມ່ນແຫຼະ ໂອ້ ຕົກໃຈ. ຕຳໝີ່. ແນວໃດ ກັບຄອບຄົວບ່າວຕູນ ປັບໄດ້ແລ້ວບໍ່? ຖືວ່າໂອເຄແລ້ວ. ແນວໃດ ກັບແມ່ກັບພີ່ນ້ອງຫັ້ນນະ ພີ່ນ້ອງບ່າວຕູນ ເປັນແນວໃດ? ກະດີ. ກະດີເນາະ. ໂດຍ. ແມ່ນ ແຕ່ກໍຄືຮູ້ນ້ອງບອງເກງໃຈວ່າເຮັດຫຍັງ ລຳບາກໄປເບິດແມ່ນບໍ່? ຮູ້ສຶກວ່າຄົນທີ່ເຄີຍໜຶ້ງເຂົ້າເປັນ ເປັນອີ່ຫຼີເນາະ ເຮັດແນວກິນເປັນ ມາຮອດນີ້ຮູ້ສຶກວ່າບໍ່ເປັນແມ່ນບໍ່? ໂດຍ. ຮູ້ສຶກບໍ່ເປັນ ຊິໃສ່ເກືອກໍຢ້ານບໍ່ຖືກ ຢ້ານວ່າມັນບໍ່ແຊບນະ. ດີບໍ່ດີບາງທີຄົນທີ່ບໍ່ເຄີຍເຮັດເຄັມເກືອ ບັດສຸດທ້າຍກໍເຄັມເກືອ ພັດຢ້ານ ໂອ້ ຢ້ານບໍ່ພໍເດ້ ແລ້ວກໍເຕີມອີກ. ອີ່ຫຼີ ອ້າຍເຄີຍເຫັນແລ້ວ ໝູ່ຄູ່ອ້າຍຄືກັນແຫຼະ ເຄີຍເອົາເມຍຕອນນັ້ນ ບໍ່ເປັນ ຄົນຈາກຄົນທີ່ເຄີຍເປັນ ບໍ່ເປັນ ນັບແຕ່ນັ້ນມາກໍແຮ່ງເກັ່ງຂຶ້ນກວ່າເກົ່າຢູ່. ເກງໃຈ. ແມ່ນ. ເກງໃຈ ຢ້ານວ່າເຮັດຫຍັງກະມັນບໍ່ຖືກຫັ້ນນະ. ແມ່ນ. ເຮົາກະໄປຢູ່ນຳກ່ອນ ແລ້ວກະກິນແນວກິນຂອງເພິ່ນກ່ອນ ວ່າເປັນແນວໃດລົດຊາດ. ແມ່ນ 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 ເຮົາຕ້ອງກິນຂອງເຂົາ. ຄືຕອນທີ່ນ້ອງໄປຢູ່ມື້ທຳອິດຫັ້ນ ບໍ່ໄດ້ເຮັດຫຍັງຊ້ຳ ມີແຕ່ວ່ານັ່ງເບິ່ງວິທີໜຶ້ງເຂົ້າຂອງເພິ່ນ ເພາະວ່າຫວດຂອງພວກເພິ່ນກະບໍ່ຄືກັນ. ກໍຄືກັນ. ໂດຍ. ປົງກັນບໍ່? ຢ້ານມັນໜັກ ຄືວ່າກິນແລ້ວ ຍັງບໍ່ທັນກິນເຂົ້າຈ້ະບໍ່? ຍັງ. ເຂົ້າທ່ຽງ. ຫຶ? ເຂົ້າເຊົ້າເດ້? ເຂົ້າເຊົ້າກິນແລ້ວ ຕຳໝາກແຕງ. ນະ. ບໍ່ຢາກຖາມຄວາມຮູ້ສຶກແລ້ວພີ່ນ້ອງ ມັນກໍຕ້ອງແຕກຕ່າງກັນນັ້ນແຫຼະ ແຕ່ບ່າວເຈັບກໍບໍ່ຮູ້ວ່າຄວາມຮູ້ສຶກນັ້ນມັນເປັນແບບໃດ ເພາະວ່າເຮົາຍັງບໍ່ທັນສຳຜັດເທື່ອ. ມັນກໍຄືເຫັນນັ້ນແຫຼະ ໄປຢູ່ບ້ານໃໝ່ ມັນກໍຄິດຮອດທາງນັ້ນ. ຖາມວ່າຄິດຮອດອີ່ຫຼີກໍບໍ່ຄິດຮອດ ແຕ່ຖ້າມື້ໃດທີ່ເຮົາບໍ່ສະບາຍ ເຮົາຊິຄິດບໍ່ສະບາຍໃຈ ຄິດຮອດພໍ່ແມ່ທັນທີເລີຍ. ແຕ່ວ່າຕອນນີ້ໜ້າຈະຍັງ ກຳລັງປັບໂຕຢູ່ນະ. ບາງທີແມ່ຍ່າດ່າຫຼາຍບໍ່ຈັກນີ້. ບໍ່ເຄີຍດ່າບໍ່? ບໍ່ດ່າບໍ່? ດ່າ ດີແລ້ວ. ແມ່ບ່າວຕູນກໍຄືແມ່ບ່າວເຈັບຄືກັນ ຄືກັນ ຮ້າຍບໍ່ເປັນ. ລາວເຄີຍເວົ້າ ລາວເຄີຍຮ້າຍ ແຕ່ວ່າບໍ່ມີໃຜຢ້ານ ຄົນບໍ່ເຄີຍຮ້າຍ. ບ່າວໂກໄປບໍ່ ຈັກໜ້ອຍ ບ່າວໂກ? ກັນດອນ ກັນດອນ ໄປນະ. ຈັກໂມງ? ແລ້ວນີ້ແຫຼະ. ແລ້ວນີ້ບໍ່? ແລ້ວນີ້ກໍລົງທ່າແຕງ ບ່າຍໆພຸ້ນແຫຼະ. ອໍ ບ່າຍໆ ບ່າຍໂມງ. ບ່າວຕູນບໍ່ຮູ້ວ່າໄປໄດ້ຫຼືບໍ່? ບ່າວຕູນໄປໄດ້ບໍ່? ບໍ່ໄດ້ບໍ່? ບໍ່ໄດ້. ຈັກມື້ອອກເຮືອນ? ອອກເຮືອນໄດ້ ບ່າວຕູນ? ສາມມື້. ສາມມື້. ດີແທ້ກະເປັນອາທິດໜຶ່ງ. ແຕ່ວ່າຖ້າຢາກອອກກໍຕ້ອງໃຫ້ມັນກາຍສາມມື້. ໂດຍ ສາມສີ່ມື້ ກາຍສາມສີ່ມື້. ແນວໃດຂອງກິນຢູ່ນີ້ ລົດຊາດ ເວົ້າຄວາມຈິງວ່າມັກບໍ່ ຫຼືວ່າບໍ່ປານໃດ ຫຼືວ່າຢູ່ນີ້ແຊບກວ່າ ຫຼືວ່າຢູ່ຫັ້ນ ຢູ່ນີ້ ຫຼືວ່າເຄັມເກືອ ຫຼືວ່າຫວານ ເຂົາເຮັດຢູ່ນີ້. ຢູ່ນີ້ແຊບກວ່າບໍ່ ຫຼືວ່າຢູ່ຮ້ານບໍ່? ຖາມແນວນັ້ນ. ຢູ່ເຮືອນນ້ອງ ຢູ່ເຮືອນ ກັບຢູ່ນີ້ຫັ້ນນະ ທີ່ຈິງນະມັນບໍ່ຄືກັນຫັ້ນແຫຼະ ຕາມຄວາມມັກ ແຕ່ວ່າບັດມາກິນຢູ່ນີ້ລະເປັນແບບໃດ? ກະຢູ່ນີ້ແຊບກວ່າ. ຢູ່ນີ້ແຊບກວ່າ. ໂດຍ. ຈັດໂທ້ ດີແລ້ວສັດ ຄິດວ່າຢູ່ຫັ້ນບໍ່ແຊບ ແລ້ວຍັງບໍ່ແຊບອີກນະ. ຢູ່ນີ້ແຊບກວ່າໜ້ອຍໜຶ່ງ ຫຼືວ່າຫຼາຍເລີຍ? ໜ້ອຍໜຶ່ງເນາະ ລື່ນກັນ. ຫື? ຫື? ອີຫຍັງ? ໂດຍ ໂດຍ ອໍ ທີ່ແມ່ລາວເວົ້າກໍຄື ເວລາຖ່າຍຄລິບນີ້ບໍ່ໃຫ້ຫຍັງ? ບໍ່ຮູ້. ບໍ່ໃຫ້ແບບເວົ້າເພີ້ຫັ້ນນະ ເວົ້າເພີ້ແມ່ນບໍ່ ຫຼືວ່າເວົ້າເກີນໄປ? ແມ່ລາວວ່າ ເພາະວ່າທາງນີ້ມັນບໍ່ໄດ້ ທາງນີ້ມັນບໍ່ໄດ້ ແລ້ວກໍມັນບໍ່ງາມ ບໍ່ຄືແຖວໃນເມືອງ ຢາກເວົ້າແນວໃດກໍໄດ້ ຄົນໃນເມືອງ ແຕ່ວ່າຢູ່ນີ້ນີ້ມັນບໍ່ໄດ້ ຄືຮູ້ຫັ້ນແຫຼະ. ຂະໜາດທີ່ບ່າວເຈັບເວົ້າມື້ກ່ອນນີ້ແບບແຊະຊື່ໆກໍຍັງ ມັນບໍ່ຢາກໄດ້ເດ້ນ້ອງ. ເນື່ອງຈາກບ່າວເຈັບເຄີຍໄປແລ້ວກໍໄດ້ຍິນນະ ກໍເລີຍເວົ້າແຊະໜ້ອຍໜຶ່ງ. ທີ່ຈິງຢູ່ບ້ານເຮົາມັນບໍ່ໄດ້. ມາໄວ້ໃນເຮືອນຄົວກ່ອນບໍ່? ໂດຍໆ ໄປ ຈັກໜ້ອຍຄຸຍກັນ. ມັນໜັກເລີຍຫັ້ນແຫຼະ ຍັງວ່າໄປປະ ມາຢຸດຄລິບກ່ອນກໍໄດ້ ໄປປະກ່ອນກໍໄດ້. ມາ ຮຽບຮ້ອຍ. ກູແວ່ນມຶງມາຖ່າຍ ກູເລີຍເອົາຕັບ. ບໍ່ໄດ້ຖ່າຍ. ນີ້ ແນວໃດ ແນວໃດນີ້ ນີ້ ລູກສະໃພ້. ແກະໄດ້ກໍຖ່າຍລັງກາ ໄດ້ ໄອ້ຕຽງລາວຖ່າຍ ໄອ້ນົງຖ່າຍ ຂໍແຕ່ວ່າບໍ່ໃຫ້ເວົ້າອີ່ຫຍັງ ໄດ້. ຕະກີ້ກໍຖ່າຍຊ່ອງຂ້ອຍ ຂ້ອຍຖ່າຍຕະກີ້ ແຕ່ວ່າຕິດ ຕິດແຕ່ວ່າ ມາເອີຍ ໝາກໄມ້ຕັດປ່າເນຍ ຈ້າ ໄມ້ຈ້າ ແມ່ນຫຍັງກະ ໝາກໄມ້ ເຂົາວ່າເຂົາປັ່ນລູກຫຼານ ກິນບໍ່ໝາກໄມ້ ໝາກໄມ້ທີ່ອ້າຍຊື້ຫັ້ນນະ ນ້ອງບອກໃຫ້ແມ່ຍ່າປັ່ນໃຫ້ ປັ່ນໃຫ້ທຸກຄົນ. ອໍ ລູກຫຼານ ນີ້ແຫຼະ ມາໄປນີ້ແຫຼະ ດີແລ້ວ ຄິດຖືກແລ້ວ. ຂະໜາດຄິດວ່າຊິເກັບກິນຄົນດຽວ ມັນກໍ ໂອ້ ແຕ່ວ່າ ໃຜຊິກິນຄົນດຽວ ບໍ່ ກະເວົ້າເຜື່ອ ແຕ່ວ່ານ້ອງເພິ່ນໃຫ້ແມ່ປັ່ນຫັ້ນນະ ກໍດີ ແຕ່ວ່າໄດ້ລູກໃພ້ດີ. ກໍຍ້ອນດີແລ້ວຢາກໄດ້ ຍ້ອນດີແລ້ວຢາກໄດ້ ຊົ່ວບໍ່ຢາກໄດ້ ນີ້ ນີ້ແຫຼະ ໂດຍ ຍ້ອນດີຈຶ່ງຢາກໄດ້. ແມ່ນ ຍອມຮັບເລີຍນ້ອງບອງ ແບບຖາມວ່າຄົນອື່ນນັບທີ່ເຮົາເຄີຍຊ່ວຍເຫຼືອດີບໍ່? ເຂົາດີ ເຂົາເວົ້າຈາດີ ແຕ່ວ່ານ້ອງບອງນີ້ເກີນນັ້ນອີກ. ສົມກັບບໍ່ຕູນນັ້ນແຫຼະ ຖືກໃຈແຫຼະ ຖືກໃຈແມ່ຍ່າ ຍິ້ມຕະຫຼອດເລີຍ ບໍ່ໂກຍ ແບບຍິ້ມ. ເຂົ້າຫ້ອງນ້ຳບໍ່? ບໍ່ ເມື່ອຍ. ມື້ນີ້ບໍ່ທັນເຮັດຫຍັງໄດ້ບໍ່ແມ່? ມື້ນີ້ ໄດ້ເອົາເຮັດ ມັນກໍ ສົມມຸດໄປໄຮ່ໄປນາຫຍັງ ບໍ່ມີຫຍັງ ບໍ່ມີວຽກເຮັດເລີຍຢູ່ນີ້. ອໍ ວິດຍາມກາເຟກໍມີແຕ່ຍາມໃສ່ປຸຍ ແຕ່ວ່າຝົນຕົກ ໃສ່ປຸຍໄດ້ບໍ່ຍາມຝົນຕົກ? ໄດ້. ມັນກໍໄດ້ເບິດແຫຼະ ຄັນມີປຸຍ ບໍ່ໃສ່ ຕອນເອີ້ນກໍໃສ່ ຄືວ່າຢາຂ້າຫຍ້າ ໄປຂ້າແຕ່ມັນບໍ່ຕາຍ ໃສ່ປຸຍກາເຟ. ນ້ອງບອງຢູ່ໃນວຽກມັນບໍ່ຫຼາຍ ເວົ້າຄວາມຈິງ ເກີດບໍ່ຕູນນີ້ ສຳລັບບໍ່ຕູນເດ້ ຖ້າວ່າອ້າຍບໍ່ຕູນນີ້ວຽກຫຼາຍ ເພາະວ່າເຂົາເຈົ້າມີກາເຟນະ ມັນອາດຊິບໍ່ຫຼາຍ ແຕ່ວ່າມັນກໍມີ ແມ່ນບໍ່ແມ່? ບໍ່ຕູນບໍ່ມີ ມີແຕ່ພາກັນໄປຖ່າຍຄລິບ ຄືອ້າຍກໍບໍ່ມີຫຍັງ ຈຸອ້າຍນີ້ຢູ່ເຮືອນມີ ຈຸອ້າຍຂອງອ້າຍນີ້ມີ ແຕ່ວ່າມັນບໍ່ຫຼາຍ ແຕ່ວ່າເຂົາເຈົ້າມີຫັ້ນນະ ເຂົາກໍບໍ່ວ່າງ. ອ້າຍນີ້ວ່າງຕະຫຼອດນັ້ນແຫຼະ ໄປຖ່າຍຄລິບນະ ແຕ່ລະມື້ແຕ່ລະເວັນ. ນ້ອງກໍໄປ ວັນນີ້ກໍບໍ່ຕູນເຕັມທີ່ ຢາກໄປໄກສ່ຳໃດກໍໄປໄດ້ ຜົວເມຍເດ້ ບໍ່ມີໃຜວ່າຄືແຕ່ກ່ອນລະ. ແຕ່ກ່ອນເນາະ ໄປໜ້ອຍໜຶ່ງກໍ ເຮີ້ຍ ແບບເຂົາຈົ່ມຫັ້ນນະ ຄ້າຍໆຄືແບບເຮົາແບບບໍ່ດີ ແລ້ວກໍຫງາຍຫັ້ນນະ ເຂົາຄິດແບບນັ້ນຫັ້ນນະ. ທີ່ຈິງແລ້ວ ຖ້າເຂົ້າໃຈເລິກໆ ນ້ອງບອງນີ້ຊ່ອຍກັນຫານະ ເພາະວ່ານ້ອງບອງກໍເປັນສ່ວນໜຶ່ງນະ ເຮັດໃຫ້ຄລິບດີຂຶ້ນຫັ້ນນະ ເຮົາກໍເລີຍຢາກໃຫ້ໄປນຳກັນ ຢາກຊ່ອຍກັນນະ ເຂົ້າໃຈບໍ່ ບໍ່ໂກ? ຖ້ານ້ອງບອງໄປນຳນີ້ ຄລິບມັນຊິດີນະ ດີຂຶ້ນໜ້ອຍໜຶ່ງ ມັນກໍບໍ່ຫຼາຍ. ມື້ນີ້ເຕັມທີ່ເດີ ຕູນບອງຈະລົງໂລດ ເກືອເປັດເກືອໄກ່ ແຕ່ຢ່າໃຫ້ຕອນມັນຕີກັນເດ້ແຫຼະ ຕິດແດງມື້ນັ້ນ. ແຕ່ວ່າມັນບໍ່ໄດ້ບອກບ່ອນທີ່ໄກ່ຕີກັນ ບໍ່ໄດ້ບອກ. ໄກ່ຕີກັນຜິດບໍ່? ບໍ່ຮູ້ ແຕ່ເຫັນໝູ່ລົງ ແຕ່ວ່າຕິດແດງນະ ບໍ່ຮູ້ວ່າກັບເບົາຕູນເວົ້າກ່ຽວກັບຫຍັງນະ. ຕອນໃດ? ຕອນຖ່າຍຄລິບນັ້ນແຫຼະ ຊ່ອງເຮົາຖືກປິດຫັ້ນນະ. ໄກ່ຕີກັນ? ແມ່ນ ແຕ່ເຮົາກໍເວົ້າ ບາງທີເຮົາເວົ້າເກີນໃນຫັ້ນນະ ມີຄຳສັບທີ່ແບບອັນນັ້ນນະ ມັນກໍເລີຍບໍ່ໄດ້. ເບົາຕູນໄປແລ້ວ ແຕ່ວ່າໄປຮັບໄອ້ຕຽງນະ ບໍ່ໂກເອີຍ ມັນແຕ່ໃຫ້ເຈົ້າຖ່າຍຄລິບຕໍ່ ມີຫຍັງກະ ຢູ່ໂຮງແຮມ ໂຮງແຮມແອນນານະ ໂຮງແຮມທີ່ອ້າຍເພິ່ນເຄີຍນອນ. ບໍ່ໄດ້ໂທຫາບໍ່ ອັນນັ້ນບໍ່? ໃຜ? ບ່າວຝົນບໍ່? ບ່າວຝົນໄປກັບບ່າວຕູນ. ເພິ່ນມາຫາບໍ່ບັດນີ້? ຈັ່ງຫວະເດ້ ບໍ່ດົນດອກ ບ່າວຝົນຂັບລົດ ບ່າວຝົນ ໄອ້ຕຽງ ຄາວດຽວ. ຮະ ເຂົາລຶ້ງນັ້ນເດ້. ໂອ້ ຄາວດຽວເຂົ້າໄປ ຈວດ ຈວດ ເຮົານີ້ ເພາະວ່າເລື່ອງລຶ້ງນີ້ຕັ້ງຢ້ານນະ ຂັບລົດໄວ ລົດຈັກກໍຍັງເຮົາຂີ່ເທົ່າໃດປີແລ້ວ ນັບແຕ່ນ້ອຍຈົນເຖົ້າ ແຕ່ວ່າບໍ່ກ້າຂັບໄວ ຮູ້ສຶກວ່າຂັບໄວຍາມໃດມັນ ໄປຊ້າ. ວ່າມັນບໍ່ທັນ. ທັນ ນັ້ນຍ່າງເອົາແຕ່ເຕັມ. ບໍ່ແມ່ນແມ່ ບໍ່ແມ່ນວ່າເຮົາໄປແຕ່ນີ້ຮອດຫັ້ນ ຄືໄປແຕ່ນີ້ຮອດເຮືອນລູກ ຊ້າໆກໍໄດ້ ແຕ່ວ່າເຮົາໄປໄກ ເຮົາຕ້ອງໄປກັບ ໄປນີ້ໄປນັ້ນ ຫຼາຍບ່ອນຫັ້ນນະ ຊ້າລະດີ ດີ ແມ່ນໆ ຍອມຮັບ. ພີ່ນ້ອງ ຕັດພາບມາອີກ. ໂດຍ ຂອບຄຸນຫຼາຍໆ ຄັບ. ນັ່ງ ນັ່ງ ແມ່ຍ່າ ນັ່ງ ນັ້ນນີ້ແຫຼະ ແບບຊີວິດ ໃຊ້ຊີວິດບ້ານໆ ພີ່ນ້ອງເອີຍ ຕື່ນເຊົ້າມາ ນີ້ແຫຼະ ແຮ່ງຢູ່ບ້ານເກົ່າ ແບບນີ້ແຫຼະ ຕື່ນຂຶ້ນມາ ບໍ່ມີວຽກເຮັດ ຍາມມີແຕ່ເຊົ້າ ຂ້ອຍໜຶ້ງເຂົ້າແຕ່ກ່ອນເດີແມ່ ຢູ່ບ້ານລູກແຕ່ກ່ອນນະ ຕອນເຮົາຍັງນ້ອຍ 4 ໂມງລຸກໄປໜຶ້ງເຂົ້າແລ້ວ. 3 ໂມງແລ້ວກໍ ແມ່ນ ຕື່ນໄປໜຶ້ງເຂົ້າ ມາດຽວນີ້ນີ້ ພີ່ເອື້ອຍບໍ່ເຈັບ ຕື່ນ 6 ໂມງ 7 ໂມງ ເຂົາໄປຊ້າ ເຂົາຕື່ນຊ້າ ແບບວ່າເຂົາເຮັດໃຫ້ຕົວເອງມີຄວາມສຸກຫັ້ນນະ ເຂົາຊິບໍ່ບັງຄັບຕົວເອງຫັ້ນນະ ເພາະວ່າເຂົາກໍເຮັດວຽກຢູ່ ເຂົາເຮັດວຽກ ແຕ່ວ່າເຂົາເຮັດແນວໃດໃຫ້ເຂົາມີຄວາມສຸກ ແລະເຮັດນ້ອຍ ແລ້ວກໍໄດ້ຫຼາຍ ບໍ່ຄືແຕ່ກ່ອນນີ້ ເຮັດຫຼາຍແຕ່ໄດ້ນ້ອຍ ຕື່ນແຕ່ 3 ໂມງ ແຕ່ບໍ່ໄດ້ຫຍັງ. ດຽວນີ້ນີ້ເຂົາຕື່ນສວຍ ອາບນ້ຳແຕ່ 6 ໂມງ. ແມ່ນ ນ້ອງບອງກໍ ວ່າແຕ່ວ່າຊ່ວງນີ້ນີ້ ຄັນບໍ່ໄດ້ໄປຖ່າຍຄລິບນີ້ແຫຼະ ມີແຕ່ຊ່ວຍຈຸພີ່ເອື້ອຍບໍ່ຕູນນີ້ແຫຼະ ກໍຊວນໄປໃສກໍໄປ ຊ່ວງຄັນອັນນັ້ນກໍໄປຖ່າຍຄລິບ ເພາະວ່ານ້ອງບອງກໍເຄີຍເຮັດວຽກ ບໍ່ຢ້ານ ແຕ່ຄົນໃນເມືອງນະບໍ່ເຄີຍເຮັດວຽກນີ້ ຈະອືດແດ່ໜ້ອຍໜຶ່ງ ແຕ່ວ່ານ້ອງບອງມັນກໍສູ້ ສູ້ແຕ່ນ້ອຍພຸ້ນ ບໍ່ໄດ້ຢ້ານ ເຮົາກໍດົນໆໄປຊ່ອຍ ໄປຊ່ອຍ ໃກ້ນັ້ນກໍໄປຖ່າຍຄລິບນີ້ແຫຼະ ຊ່ອຍກັນຫາເງິນ ພໍໄດ້ ອັນນີ້ແຫຼະ ເຮັດເຮືອນຕໍ່ ເພາະວ່າເຮືອນກໍ ງົບກໍບໍ່ຄ່ອຍມີແລ້ວ ເພາະເລື່ອງເຮືອນຄ່າດອງກໍຍັງຊິບໍ່ລອດເລີຍພີ່ນ້ອງເອີຍ. ມັນຈະຈັ່ງຊັ້ນນະນ້ອງເອີຍ ສູ້ໆເດີ. ໂດຍ. ສູ້ເດ້ ບໍ່ສູ້ນີ້ຜິດກັນຕະຫຼອດ. ນີ້ແຫຼະ ກັບແມ່ຍ່າ ຕື່ນເຊົ້າມານີ້ ອຸ້ຍ ບໍ່ມີໃຜປັດເຮືອນ ປັດເອງເດ້. ມັນບໍ່ມີລູກໃພ້ປັດນີ້ ປັດເອງນີ້ ຄືແມ່ຢູ່ເຮືອນນີ້ ເອົ້າ 6 ໂມງບໍ່ມີໃຜຕື່ນນະ ພໍດີແມ່ລາວກໍເວົ້າແບບນີ້ ເບິ່ງຊິລອງໜຶ້ງເອງເຂົ້ານີ້ ບໍ່ມີຄົນໜຶ້ງ ພາກັນລຸກແລ້ວບາດນີ້. ທີ່ຈິງນະ ມັນກໍບໍ່ມີຫຍັງຫຼາຍດອກ ເຮົາກໍເຮັດຕາມໜ້າທີ່ຫັ້ນແຫຼະ ເພາະວ່າກິນເຂົ້ານຳໃຜ? ລືມຖາມ. ນຳແມ່ ນຳໃຜແດ່? ນຳເອກ. ອໍ ເອກເຫັນບໍ່ ນ້ອງບໍ່ຕູນຫັ້ນບໍ່? ສະແດງວ່າຕອນນີ້ນີ້ກິນນຳກັນກັບອາອີກຫັ້ນ. ໂດຍ. ແລ້ວກະກັບອ້າຍໂວກັບອ້າຍຊູນີ້ ຢູ່ອ້າຍເພິ່ນກິນຕ່າງເນາະ ແຕ່ວ່າຄັນມີແນວກິນແຊບໆກະປັນໃຫ້ນະ. ແຕ່ວ່າແມ່ເດ້? ແມ່ກໍຢູ່ນຳເອກ. ຢູ່ນຳເອກເດ້. ສະແດງວ່າຕອນນີ້ນີ້ກິນເຂົ້າ ນຳມັນຕົ້ນ ສີ່ຄົນແມ່ນບໍ່? ຫົກຄົນລວມ. ຮະ? ຫົກຄົນລວມ. ຫົກຄົນ. ເບິ່ງ ແມ່ບໍ່ຕູນ ແມ່ນີ້ ແລ້ວກະສອງ ນ້ອງຊາຍ ນ້ອງຊາຍຫຼ້າ. ອໍ ອາຕຸບ. ໂດຍ. ເບິ່ງ ໜຶ່ງ ສອງ ນີ້ ຜູ້ນີ້ ສາມ ເມຍຂອງອາເອກ ສີ່ ບໍ່ຕູນ ຫ້າ ບໍ່ເປັນຫຍັງ ບໍ່ເປັນຫຍັງ ຫ້າ ອາຕຸບ ຫ້າຄົນ. ຫົກນຳເພິ່ນ. ໝໍນັບແລ້ວ ຜູ້ຍິງສາມ ຊາຍ ຊາຍສາມ. ອາຕູນ. ເອີ ຫົກຄົນ ຍິງສາມ ຊາຍສາມ ແມ່ນແຫຼະ ຫົກຄົນ. ໂອເຄ ເຂົ້າໃຈ. ຊັອກໂກແລັດ ລືມຖາມ ຄິດວ່າກິນເຂົ້າລວມເລີຍ ບໍ່ແມ່ນນະ. ຕ່າງຄົນຕ່າງກິນ ຕ່າງຫາບັດນີ້. ມີເງິນກໍພຸ້ນແຫຼະ ຢ່າລືມນ້ອງ ນ້ອງຫຼ້າເດີ. ສຳຄັນເດ້ ນ້ອງຫຼ້ານີ້ເພິ່ງໃຜບໍ່ໄດ້ ແມ່ກໍເຖົ້າແລ້ວເດ້. ຮຽນຈົບມາກໍຫາເງິນສົ່ງນ້ອງຮຽນ. ແນ່ນອນ ບ່າວຕູນສົ່ງແນ່ນອນ ເພາະວ່າບ່າວຕູນກໍຄົນຮ່ຳຄົນຮຽນ ໜ້າຈະຮູ້ຢູ່. ເພາະວ່າໃຫ້ແມ່ສົ່ງຮຽນບໍ່ໄດ້ ບໍ່ຄືແຕ່ກ່ອນເດ້. ແມ່ນບໍ່? ຫຼືວ່າຍັງມີຢູ່ຄຳ 10 ບາດ 20 ບາດຢູ່ເຮືອນ ເອົາມາຂາຍ ບາດດຽວຫັ້ນເບິດເລີຍ ຈົບເຈືອເລີຍ. ຈົບເຈືອ. ເບິດ ຊື້ຄອນ ເອື້ອຍນ້ອງເພິ່ນກໍຊື້ຄອນແລ້ວເອົາຜູ້ເອົາເມຍ ເບິດເລີຍ. ດີເລີຍແບບ ບໍ່ຕູນບໍ່ລະ? ບໍ່ ຍັງ ຍັງອີກຜູ້ໜຶ່ງຮຽນ ມ.7 ຮຽນຢູ່ດອນຊາ. ຍັງຮຽນບໍ່ເດີ? ຍັງ ແມ່ນ ຍັງອອກຮຽນ ກຳລັງໄປໂຮງຮຽນ ບໍ່ແມ່ນອອກຮຽນ. ເຂົາລະວ່າ ໃຊ່ ແມ່ນໆ ນ້ອງຊາຍບໍ່ຕູນ ນ້ອງຫຼ້າ ຢູ່ກັນຫົກຄົນພີ່ນ້ອງ ແຕ່ວ່າຢູ່ເຮືອນນີ້ເປັນ 10 ຈັກຄົນລວມ? ກັບລູກໃພ້ 17 17 ຄົນ 18 ເປົ້າ ເອີຍ 16 16 16 ກໍຫຼາຍແຫຼະ ເຮືອນຫຼັງນີ້ ຈັກຊິນອນໃສແຫຼະ. ບັດນ້ອງຫຼ້າບໍ່ຕູນນີ້ນອນນຳໃຜຕອນນີ້? ນອນນຳຫຼານ. ເຂົາໄປນອນນຳຫຼານເລີຍ. ແປງເຮືອນບໍ່ໄດ້ອີກເດ້ພີ່ນ້ອງ. ຕົວຢ່າງວ່າມີເງິນປຸບ ແບບເຮັດ ຂັ້ນຫ້ອງນອນບໍ່ຕູນຫັ້ນນະ ຂັ້ນແບບກໍບໍ່ໄດ້ອີກ. ບໍ່ໄດ້ ມັນຕ້ອງແປງຮີດເດ້ ຄັນອັນນັ້ນ ແປງຮີດອີກເດ້. ແມ່ນ ເຈົ້າຊິເສຍອີກ ຍາກອີ່ຫຼີ. ຍາກເນາະ. ແມ່ນ ຍາກ ຍາກ ບໍ່ແມ່ນຍາກທຳມະດາ ຍາກ ຍາກ. ຮີດ ຮີດບໍ່ໄດ້. ແຕ່ຢ່າງເຮົາເຮັດ ມັນຕ້ອງແລ້ວວຽກແລ້ວງານ ຕອນນີ້ເຮັດອີກ ແກ້ອີກ ໄດ້ກິນງົວອີກ. ໂອ້ ນາຍ ຂ້າສັດຕັດຊີວິດອີກແລ້ວ. ເອົາອີກແລ້ວຄຳນີ້ ຢ້ານຄຳນີ້ມັນຊິຕິດ. ຄຳນີ້ ຕາຍ ມາພີ່ນ້ອງ ເປີດພາບມາ ເມື່ອກີ້ໄຟເບິດພີ່ນ້ອງເອີຍ. ກໍເລີຍໃຫ້ນ້ອງບອງເພິ່ນອາສາຂຶ້ນໄປສາກໃຫ້. ແບບຫຼັບເລີຍນະພີ່ນ້ອງເອີຍ ຫຼັບແລ້ວກໍບໍ່ໄດ້ສາກໂທລະສັບ ກໍເລີຍສາກຕອນເຊົ້າ ແລ້ວກໍເທີນໄດ້ສັນຍາກັບນ້ອງບອງວ່າຊິມາຫາກັບບໍ່ຕູນ ກໍເລີຍຕັດສິນໃຈ 10 ເປີເຊັນມາກ່ອນ ແລ້ວກໍໄຟເບິດ ແລ້ວກໍໃຫ້ນ້ອງບອງເພິ່ນຖ່າຍ ບໍ່ແມ່ນຂຶ້ນໄປສາກ. ແຕ່ຈັ່ງຊັ້ນແຫຼະນ້ອງເອີຍ ອ້າຍກໍບໍ່ຮູ້ວ່າຕ້ອງເວົ້າແບບໃດໃຫ້ມັນດູດີ ແລ້ວກໍສັ່ງສອນ ເຮົາກໍບໍ່ເປັນຫັ້ນນະ. ແຕ່ອ້າຍກໍຢ້ຳຕະຫຼອດ ແລ້ວກໍນ້ອງເພິ່ນ ເຮົາບໍ່ຢາກເວົ້າປານໃດ ເພາະວ່າກໍບໍ່ຄືບໍ່ຕູນ ຖ້າເປັນບໍ່ຕູນເຮົາກໍຊິເວົ້າສັ່ງສອນໜ້ອຍໜຶ່ງ. ຖາມວ່າບໍ່ເຈັບເຮັດໄດ້ບໍ່? ເຮັດບໍ່ໄດ້ ແຕ່ວ່າເຮົາຮູ້ ເຮົາສັ່ງສອນ ຄືຮູ້ ຄືເຫັນແລ້ວມື້ວານນີ້ ທີ່ບໍ່ຕຽງ ເວລາບໍ່ຕຽງຖ່າຍຄລິບ ເຮົາກໍເວົ້າໄປນຳ ເຮົາຢາກຕອບ ເຮົາກໍຕອບໄປນຳ ມັນກໍບໍ່ງາມປານໃດ ແຕ່ວ່າເຮົາເວົ້າໄປແລ້ວນະພີ່ນ້ອງ ນັ້ນແຫຼະ ດຽວວ່າກັນ ໄປ ບໍ່ໂກ ເດີນທາງຕໍ່ເຮົາ. ທາງໃດ? ຈະຊິເຂົ້າໄປໜອງອຳພອນບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ໄດ້ສະຖານ ຂ້ອຍຢ້ານລາວໄປອັນນັ້ນແລ້ວ ຢ້ານລາວໄປແລ້ວເດ້. ໂອ້ ໄປບ້ານກັນດອນ. ດອນ. ອໍ ລາວມີພີ່ນ້ອງບໍ່? ມີ ພີ່ເອື້ອຍລາວຫັ້ນແຫຼະ ຄົນບ້ານກັນດອນ. ອໍ ອ້າຍເພິ່ນເອົາຄົນບ້ານກັນດອນ. ອໍ ຜູ້ທີ່ອ້າຍມັກຫຍອກຫັ້ນນະ ກະວ່າລາວດັງເນາະ. ເອີ ຜູ້ນັ້ນຫວາ? ແມ່ນ. ເອີ ພາສານ້ອງ ເອີ ແມ່ນແລ້ວ. ເອີ ແມ່ນແລ້ວ ແມ່ນແລ້ວ. ເອີ ແປວ່າແມ່ນ. ແມ່ນ. ເອີ ແປວ່າແມ່ນ. ເອີ ແມ່ນ ເອີ ລັກສະນະ ເອີ ເອີ ອອກວ່າບໍ່ແມ່ນເອີກໍບໍ່ແມ່ນ ເອີ. ຊິອອກເອີກໍບໍ່ແມ່ນເນາະ. ເອີ ແມ່ນລະ ເອີ ລາວດັງນະ ວ່າແບບນັ້ນ ຫຍອກ ຫຍອກລາວຊັ້ນນະ. ເຮົາກໍບໍ່ຮູ້ປານໃດພາສາ ແຕ່ວ່າຂອບ ຫັ້ນແຫຼະ ພີ່ນ້ອງ ເຂົາວ່າກະບະໂຣດອງເນາະ. ນ້ອງມອງບໍ່ໄດ້ໄປເລີຍເນາະ. ນ້ອງມອງເຄີຍໄປຢູ່ບໍ່? ໄປໃສ? ໄປບ້ານກະດອນ. ໜ້າຈະເຄີຍ. ແຕ່ກີ້ຫັ້ນເຄີຍໄປຕອນຍັງນ້ອຍ ແຕ່ນັ້ນບໍ່ເຄີຍໄປແລ້ວດົນລະ. ວ່າຊິໄປຊ່ວງ ແຕ່ວ່າເຮົາບໍ່ເຄີຍໄປເຈີເດ້ ບຸນບ້ານກັນດອນ ບໍ່ຮູ້ວ່າເປັນແບບໃດ ແຕ່ເຄີຍເຫັນໃນຄລິບ. ແຕ່ວ່າຖາມວ່າໃນຄລິບນີ້ເຮົາມັກບໍ່ ຮີດຄອງປະເພນີ ເຮົາກໍມັກ ແຕ່ວ່າເບິ່ງໜ້ອຍໜຶ່ງແລ້ວກໍເລື່ອນໄປ ເບິ່ງໜຶ່ງກໍເລື່ອນໄປນະ. ແຕ່ວ່າເຮົາ ດຽວກັນນັ້ນແຫຼະ ແຕ່ວ່າປີນີ້ຈັດໃຫຍ່ ເພາະວ່າມັນຄົບຮອບ 30 ປີເດ້. ໃຫຍ່ສຸດເລີຍເທົ່າທີ່ເຄີຍມີມາ. ອາຍຸ ໂອ້ຍ ຜູ້ເຖົ້າເດັກນ້ອຍ ຜູ້ເຖົ້າຜູ້ແກ່ນີ້ ຄຳນີ້ກໍເອົາໄປເບິດເລີຍ. ໄປສະແດງເບິດ. ອໍ ໃສ່ຊຸດຊົນເຜົ່າເບິດ. ອາຍຸ ນ້ອຍຊ່ຳນີ້. ເອົ້າ ນ້ອງບອງປີກາຍ ບໍ່ ບ້ານນ້ອງບອງຄ້າຍໆກັນບໍ່ ເຮັດແບບນັ້ນບໍ່? ປີນີ້ເຮັດບໍ່ ປີນີ້? ປີນີ້ກໍເຮັດ ການຟ້ອນຫັ້ນຂອງບ້ານກັນດອນ ແລ້ວກໍບ້ານປາຍ ບ້ານໜອງເອງ ມັນຄືກັນໝົດ. ຄືກັນໝົດ. ສາມເຜົ່າຫັ້ນ ສາມບ້ານ. ບ້ານປາຍ ບ້ານປາຍຢູ່ໃສ? ບ້ານປາຍ ບ້ານປາຍ ອໍ ບ່ອນທີ່ເຮົາກັບບ່າວຕູນໄປ ແບບບ່າວນົງວ່າໄປບ້ານປາລາຍຫັ້ນແຫຼະ ແຕ່ວ່າເຮົາໄປບ້ານປາຍມື້ນັ້ນນະ ໄປຜິດບ້ານ ແລ້ວກໍໂທຫາອ້າຍອານົງ ຢູ່ໃສອ້າຍ? ອ້າວ ເຈົ້າໄປຫຍັງທາງນັ້ນ? ແຕ່ວ່າເຮົາໄປໄກເດ້ ເຮົາກໍຕົວະອ້າຍອານົງວ່າ ເອີຍ ມາເອົາເຄື່ອງ ທີ່ຈິງແລ້ວໄປຜິດບ້ານ. ຢ້ານເສຍໜ້າ ໄປກັບບ່າວຕູນ ແຮ່ງໄງກຸ້ມ ເຈີລົດໃຫຍ່. ມີແຕ່ຈັ່ງຊັ້ນເດີນ້ອງເດີ. ໂດຍ. ໃໝ່ ຈັ່ງໃດກໍສູ້ໆຫັ້ນແຫຼະ. ໂອ້ໂຫ ຂອບໃຈເດີ. ໂດຍ ຂອບໃຈເລື່ອງຫຍັງ? ເພິ່ນມາຢາມບໍ່? ນ້ອງກໍບໍ່ມີຫຍັງ. ເຂົ້າໄປໂລດດອງ. ກໍຮູ້ວ່າຢູ່ນີ້ນ້ອງບໍ່ທັນມີຫຍັງດອກ. ແມ່ນ. ປີໜຶ່ງພຸ້ນ. ມາແຕ່ໂຕ ມາແຕ່ໂຕຊື່ ໆ ແລ້ວກໍເຄື່ອງ ແລ້ວກໍເຄື່ອງ. ອັນນັ້ນກໍເຂົ້າໄປຖ່າຍບ່ອນນອນເນາະ ບາງຜູ້ໃຫຍ່ເຂົາກໍວ່າມັນບໍ່ງາມ ທີ່ຈິງລະທີມງານເຮົາກໍຖາມມາທີມງານ ແລ້ວກໍຖາມພໍ່ບ້ານວ່າຖ່າຍໄດ້ບໍ່? ເຂົາເຈົ້າກໍວ່າໄປຖ່າຍ ຢາກເບິ່ງຕອນນ້ອງເພິ່ນເກັບເຄື່ອງເກັບຂອງຫັ້ນນະ. ບາງທີ FC ບາງຄົນກໍຢາກເບິ່ງ ບາງຄົນກໍບໍ່ຢາກເບິ່ງ ເຮົາກໍເລີຍເຂົ້າໄປ ແຕ່ເຮົາກໍຖາມຜູ້ໃຫຍ່ແລ້ວວ່າ ບໍ່ເປັນຫຍັງ ຖ່າຍໄດ້ ຂໍບໍ່ໃຫ້ເວົ້າເກີນວ່ານີ້ໄປຖ່າຍຊົງນອກຊົງໃນເສື້ອໃນ ມັນບໍ່ໄດ້ ແຕ່ວ່າເຮົາກໍຖ່າຍຜ່ານໆຫັ້ນນະ ຜ່ານໄປບ່ອນໃດທີ່ອັນນັ້ນ ກໍປະມານນັ້ນແຫຼະພີ່ນ້ອງເອີຍ. ໄປ ກັບກ່ອນເດີ. ໂດຍ ໂອເຄ ພີ່ນ້ອງ ເຈີກັນຄລິບໜ້າພີ່ນ້ອງ ຢູ່ທີ່ບ້ານກັນດອນ. ສຳລັບຄລິບນີ້ ສະບາຍດີເດີ ບາຍບາຍ ນ້ອງບອງ.